ເວີຍ. ສະບາຍດີ ມື້ນີ້ອາລິດຊິພາມາເບິ່ງ ເຈ້ຍເສັງອາລິດໄດ້ຄະແນນ 91 ຄະແນນເຕັມ 100 ໄດ້ A ໄດ້ A ນີ້ ອັນນີ້ຄືເຈ້ຍເສັງເດັກນ້ອຍອະນຸບານໜຶ່ງ. ມາເບິ່ງນີ້ນະ ອັນທຳອິດແມ່ນຫຍັງ? ອ່ານ A B C ແມ່ນບໍ່? ແມ່ນ. ລູກອ່ານໄດ້ໝົດບໍ່? ອ່ານໄດ້ໝົດ. ອ່ານໄດ້ໝົດ. ອັນນີ້ໄດ້ A. ອັນນີ້ໄດ້ A ແລ້ວຕົວທີສອງ ອັນນີ້ກໍອ່ານທີ່ເປັນຮູບຊົງນີ້ແມ່ນບໍ່? ແມ່ນ. ເປັນຮູບ ອັນນີ້ໄດ້ແປດ. ອັນນີ້ໄດ້ໝາກແປດ. ອັນນີ້ລູກອ່ານໄດ້ແມ່ນບໍ່? ອ່ານໄດ້. ອ່ານໄດ້. ສີ ອັນນີ້ແມ່ນອ່ານສີ. ອັນນີ້ລູກກໍອ່ານໄດ້ໝົດແມ່ນບໍ່? ອ່ານໄດ້ໝົດ. ອັນນີ້ລູກໄດ້ໝາກ 10 ແລ້ວໜ້າຕໍ່ມາ ອັນນີ້ລູກໄດ້ 18 ຄະແນນແມ່ນບໍ່? ແມ່ນ. ອັນນີ້ 18 ຄະແນນ. ອັນນີ້ກໍອ່ານແມ່ນບໍ່? ອັນນີ້ມັນຊິເປັນຮູບແບບ A apple B bird ນົກຫຍັງຫັ້ນນະ ເປັນຄຳສັບ. ອັນນີ້ລູກອ່ານໄດ້ 18 ຄະແນນ. ລູກອ່ານບໍ່ໄດ້ຫຍັງແດ່? ເບິ່ງ egg ລູກອ່ານບໍ່ໄດ້ແມ່ນບໍ່? ແມ່ນ. House ເຮືອນນີ້ກໍບໍ່ໄດ້ແມ່ນບໍ່? ລູກອ່ານບໍ່ໄດ້ ອ່ານບໍ່ໄດ້ ອ່ານໄດ້ ໄດ້ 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 ບໍ່ໄດ້ ໄດ້ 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 ໄດ້. ໂອ້ ອ່ານໄດ້ຢູ່ເນາະ. ບໍ່ໄດ້ ບໍ່ໄດ້. ຄະແນນໄດ້ທັງໝົດແມ່ນ 18 ຄະແນນ. ໄດ້. ແລ້ວກໍຕົວຕໍ່ມາ ອັນນີ້ແມ່ນນັບ number ແມ່ນບໍ່? ແມ່ນ. ນັບເບິ່ງ ພາສາອັງກິດ. One, two, three, four, five, six, seven, eight, nine, 10. ຫວານເດ້ ບໍ່ແມ່ນວັນລະລາໃດເນາະ ຫວານ. ອ່ານນີ້ໄດ້ 10 ຕົວນີ້ໝາກໄມ້ນີ້ໄດ້ 9 ຄະແນນເນາະ ອ່ານບໍ່ໄດ້ໝາກໜຶ່ງ. ແລະອັນນີ້ມັນວິຊາຂຽນແມ່ນບໍ່? ຂຽນ A B ຮອດ Z ເນາະ ມີພິມໃຫຍ່ພິມນ້ອຍ ອັນນີ້ກໍໄດ້ 10 ເຕັມຄະແນນ. ຕົວຕໍ່ມາ ອັນນີ້ແມ່ນຕົວພິມໃຫຍ່ ຂຽນໄດ້ຄະແນນ 20 ຄະແນນ. ເຢ້. ໂຕຕໍ່ມາ ອັນນີ້ເປັນ matching ແມ່ນບໍ່? Matching. Matching. ຂີດຫາກັນ. ຂີດຫາກັນ. ອັນນີ້ອາລິດກໍໄດ້ເຕັມ 10 ຄະແນນ. ອັນນີ້ລູກຂີດເອງຫວາ? ຂີດເອງ. ປາ ເກັ່ງແທ້. ສ່ວນຕົວນີ້ກໍເປັນ matching. ຕົວໃດເປັນອັນໃດ? Apple ແມ່ນຕົວຫຍັງ? Apple ແມ່ນ Apple. Apple ແມ່ນ A. ເອີ B B ເດ້? B ແມ່ນ ball. Ball. Cat ເດ້? Cat. Cat ເດ້? Cat C. ໂອ້ ເກັ່ງ ເກັ່ງ ເກັ່ງ. ແລະຕົວຕໍ່ມາ ອັນນີ້ກໍເປັນ matching ຄືກັນເນາະ ແມ່ນບໍ່? ອັນນີ້ matching ສີແມ່ນບໍ່? ແມ່ນ ສີ. ອັນນີ້ລູກກໍຂຽນເອງ. ແມ່ນ ອັນນີ້ລູກກໍຂຽນເອງ. ເອີ ເບິ່ງ ເບິ່ງ ມາມີເບິ່ງແດ່ ຄະແນນໄດ້ເທົ່າໃດ? ໄດ້ 35 ຄະແນນ ຕົວນີ້ນະ. ຕົວນີ້ເປັນສີຂຽວ ຕົວນີ້ເປັນມາກໆ. ເອີ ມາໜ້າ ອີກໜ້າໜຶ່ງ ບໍ່ໄດ້ແມ່ນໜ້ອຍໆເດ້ ທັງໝົດສີ່ໃບເດ້. ຕົວນີ້ ຕົວຕໍ່ມາ ອັນນີ້ແມ່ນຂຽນ.